ສະບາຍດີເນາະ ສະບາຍດີ. ມື້ນີ້ຈະພາໄປພົບພໍ້ກັບໂສມໜ້າຜູ້ໂຊກດີປະຈຳເດືອນ 8 2019 ຂອງບໍລິສັດອິນຊີເທຣດດິ້ງເນາະ. ເພິ່ນກໍຄືສະມາຊິກຜູ້ຂາຍຫວຍທີ່ວ່າຂາຍດີເນາະ ປະຈຳເດືອນ 8 ເຮົາໄປພົບກັບເພິ່ນເລີຍ. ສະບາຍດີ ສະບາຍດີເນາະ. ກ່ອນອື່ນຈະຂໍໃຫ້ເພິ່ນແນະນຳຕົວເອງກ່ອນເນາະ. ໂດຍ ຊື່ດາລຸນີ ນາບໍລິບູນ. ຢູ່ບ້ານໃດເນາະ? ດົງປາແລບ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ໂດຍເນາະ ເຄີຍຂາຍເລກຢູ່ໃສມາກ່ອນບໍ່? ບໍ່ເຄີຍ ມີແຕ່ຂາຍກັບຫວຍອິນຊີຕົວນີ້. ອໍ ຂາຍມາດົນແລ້ວຫວາ? ປະມານ 4-5 ປີ. ໂອ້ ແລ້ວເປັນຈັ່ງໃດເນາະ ຄວາມຮູ້ສຶກທີ່ວ່າມື້ນີ້ເປັນຜູ້ໂຊກດີທີ່ວ່າໄດ້ຄຳ 1 ສະຫຼຶງ? ໂດຍ ກະຮູ້ສຶກດີໃຈຫຼາຍ ບໍ່ຄິດວ່າຕົວເອງຊິໄດ້ ເພາະວ່າມັນມີຫຼາຍຄົນຂາຍຫັ້ນນະ ບໍ່ຄິດວ່າຕົວເອງຊິເປັນຜູ້ໂຊກດີ. ໂອ້ ໂດຍເນາະ ແລ້ວກະຂາຍເລກນຳຫວຍອິນຊີນີ້ ມີຄວາມຮູ້ສຶກເປັນຈັ່ງໃດ ແລ້ວກະເປັນຈັ່ງໃດຄືເລືອກຂາຍກັບຫວຍອິນຊີ? ເພາະວ່າຫວຍອິນຊີສາຂາທີ່ໃຫຍ່ ແລ້ວກະມີຄວາມໝັ້ນຄົງ ໜ້າເຊື່ອຖື ໂດຍ ລະເວລາຖືກລາງວັນອີ່ຫຍັງກະເອົາເງິນງ່າຍ. ໂດຍເນາະ ໂດຍ ແລ້ວກໍຂໍຝາກ ຖ້າສົມມຸດວ່າມີໝູ່ຢາກມາຂາຍນຳ ຫຼືວ່າມີພີ່ນ້ອງມີຫຍັງຢາກຂາຍນຳ ຕ້ອງເຮັດຈັ່ງໃດເນາະ? ໂດຍ ອັນງ່າຍໆ ຄືມີແຕ່ປະກອບສຳມະໂນຄົວ ຫຼືວ່າບັດປະຈຳໂຕ ໃບຢັ້ງຢືນທີ່ຢູ່ ໃບຄ້ຳປະກັນ ກະສາມາດຂາຍໄດ້ແລ້ວ. ໂດຍ ເຈົ້າເນາະ ຝາກໄວ້ເນາະ ຖ້າວ່າໃຜເນາະ ຢາກເປັນຜູ້ໂຊກດີ ມາຂາຍຫວຍອິນຊີສາຂາ 3 ເນາະ. ໂຕນີ້ຈະເປັນໂປຣໂມຊັນຂອງເຮົາເນາະ ທຸກໆເດືອນເຮົາຈະມີແຈກຄຳເນາະ ໃຜທີ່ວ່າຂາຍໄດ້ 500,000 ຂຶ້ນໄປ ມີສິດໄດ້ຮັບຄຳ. ມື້ນີ້ກໍຂໍຂອບໃຈເນາະ ສາວເລັກເນາະ ຂອບໃຈຫຼາຍໆ. ຂອບໃຈ.